ມາວຽດເລີຍ. ອຸດສ່າແລ່ນມາແຕ່ເຊແມ່ນຮຽບຮ້ອຍເນາະ ປາກເຊມາຮອດສະຫວັນນະເຂດກະ 200 ກວ່າລ້ານ ຮຽບຮ້ອຍ ແລ້ວເອົາເງິນໂອນເຄິ່ງໜຶ່ງ. ໃຜມີກະລອງທັກມາເໝືອນເດີມ ວອດແອັບ 91153 969 ໜ້າວັດພະທາດເນາະ ເອີ້ນເນາະ ທາດອີຮັງ ນີ້ ໜ້າວັດທາດອີຮັງເລີຍ ໄປນັດມາເຈີກັນຢູ່ນີ້. ຈ່າຍໄປແລ້ວ ຈຶ່ງເຂົ້າໄປສະຫວັນນະເຂດເນາະ. ມື້ວານນີ້ກະປິດຢູ່ສະຫວັນນະເຂດ ເດືອນໜຶ່ງເນາະ ຢູ່ທາດອີຮັງ. ນີ້ກະພວມມາຮອດເຊໂນ ປິດອີກຫຼຽນເນາະ. ເຈົ້າຂອງປ້ຳນ້ຳມັນ ເພິ່ນເຫັນເຮົາບູຊາແລ້ວ ເພິ່ນທັກມາຫາເນາະ ຖືວ່າເພິ່ນໂຊກດີເນາະ. ນີ້ ຫຼຽນກະຂ້ອນຂ້າງງາມເນາະ ເພິ່ນແບ່ງປັນໃຫ້ເນາະ ຢູ່ກັບປ້ຳນ້ຳມັນເຊໂນເຮົາເນາະ. ຂອບໃຈທີ່ແບ່ງປັນເນາະ. ສ່ວນໃຜທີ່ຢາກແບ່ງປັນກະລອງທັກມາເນາະ ທ່ານອາດຈະເປັນຜູ້ໂຊກດີຕໍ່ໄປເນາະ. ບູຊາສາຍໃຕ້ສາຍຊາເນາະ. ກຳລັງມາຈາກເຊໂນແລ້ວເນາະ ມານອນຄືນຢູ່ສະຫວັນ ກຳລັງມາຕະຫຼາດ ກະມີ ນີ້ ເພິ່ນສົ່ງມາເນາະ. ເພິ່ນຮ້ອງລາຄາແພງເຕີບເນາະ ແຕ່ວ່າງາມແບບນີ້ໂອກາດໄດ້ເສຍກັນສູງເນາະ. ດຽວນີ້ເຮົາຢູ່ສະຫວັນນະເຂດເນາະ ຊິແລ່ນລົງໄປປາກຊ່ອງມະຫານ້ຳປະມານ 100 ຫຼັກເນາະ ແລ້ວເຮົາຊິລົງເມືອປາກເຊເລີຍເນາະ. 200 ກວ່າຫຼັກ ນີ້ໂຄດງາມເນາະ. ປາກຊ່ອງຫາສະຫວັນກະໜ້າຈະບໍ່ຮອດ 100 ຫຼັກດອກເນາະ. ນີ້ເນາະ ເຮົາຂໍເບີເພິ່ນຮຽບຮ້ອຍເນາະ. ເພິ່ນສົ່ງເບີມາຮຽບຮ້ອຍເນາະ. ນີ້ເຮົານັດເພິ່ນ ອ້າຍມີຫຍັງສົ່ງໂລເຄຊັນມາໃຫ້ແດ່ເດີເນາະ ກັບຂໍເບີໂທເຈົ້ານຳ ຢ້ານເນັດເຈົ້າບໍ່. ໂອ້ ບໍ່ມີຫຍັງຍາກ ເສຍ ມີແຕ່ເຈົ້າມາຮອດປາກຊ່ອງ ມາຮອດສີ່ແຍກ ໃກ້ຮອດສີ່ແຍກແລ້ວໂທຫາຂ້ອຍໂລດ. ໂທຫາ ໂທຫາເພິ່ນໂລດ. ສີ່ແຍກກະລ້ຽວຂວາເຂົ້າມາລະຫານ້ຳ ທາງແວ່ລະຫານ້ຳປະມານ 400-500 ແມັດນີ້ນະ. ມີໂອກາດໄດ້ເສຍກັນສູງເນາະ ພໍດີສາມຫຼຽນຊ້ອນເນາະ. ດຽວຊິລົງໄປເບິ່ງເຄື່ອງຢູ່ທາງສະຫວັນເຮົາໜ້ອຍໜຶ່ງ ໄດ້ບໍ່? ໂດຍ ແມ່ນແຫຼະ. ກ້ອງນີ້ເນາະ ກ້ອງລາຄາໂຄດຖືກເນາະ ແຕ່ພະລາຄາໂຄດແພງເດີ ຂອງເຈົ້າ. ເມືອສະຫວັນບໍ່? ໂດຍ ນີ້ ຈາກເພິ່ນຮ້ອງ 70 ລ້ານ ກາຍເປັນ 98 ລ້ານ. ດຽວຊິໂອນໃຫ້ເພິ່ນ. ໂດຍ ແມ່ນໆ ອັດໄວ້ ອັດໄວ້ແລ້ວເດອ້າຍ. ມີແຕ່ຈະສົ່ງຄິວອາໂຄດມາໃຫ້ ໂອນໃຫ້ໃຜ? ໂອນໃຫ້ທາງເຮົາກໍໄດ້. ໂອເຄ ໂດຍ ໂດຍ ໂດຍ. ໂດຍ. 98 ລ້ານ. ເນາະ ຖືວ່າຈົບກັນ. ມື້ກ່ອນມັນຮ້ອງ 70 ລ້ານ ສຸດທ້າຍມາໄດ້ເສຍກັນຢູ່ 98 ລ້ານ. ແຕ່ວ່າຫຼຽນເພິ່ນສະພາບຂອງແທ້ເດີມແມ່ນເຮົາຈອບ ປິດຈອບເນາະ ເນາະເຈ້. ເອົາເລີຍຕິ. ໂດຍ. ອ້າວ ຂອບໃຈຫຼາຍ ຂອບໃຈຫຼາຍໆເດີ. ໂດຍ ໂດຍ. ໃຜມີທັກຄືເກົ່າເດີ ອ້າຍນ້ອງນີ້. ໂດຍ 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 ຂອບໃຈຫຼາຍ. ຂຶ້ນມາລອບສອງ ມື້ກ່ອນມາແຕ່ສະຫວັນມາເນາະ ເພິ່ນຮ້ອງ 70 ເພິ່ນເລີຍຂໍຕັດສິນໃຈກ່ອນ ເພິ່ນຂໍເພີ່ມ. ອັນນີ້ຊັດມາແຕ່ປາກເຊອີກແລ້ວນີ້ 100 ກວ່າ. ມື້ວານກັບມື້ຊືນເນາະ ໄປທາດອີຮັງ ບູຊາຫຼຽນ ຫຼຽນໜຶ່ງ ແລ້ວກະກັບມາມື້ອື່ນມາໄປເຊໂນ ກະໄດ້ຈັນຊາອີກຫຼຽນໜຶ່ງເນາະ ແລ້ວກັບລົງມາປາກເຊເນາະ ແລ້ວກະແລ່ນລົງມາແຕ່ປາກເຊໄປຫາປາກຊ່ອງມະຫານ້ຳເນາະ ໃກ້ໆສະຫວັນນະເຂດອີກເນາະ. ມື້ນີ້ກະຄືໄດ້ຫຼຽນຈານຊາໂງນເນາະ ໄດ້ຫຼຽນຈານຊາໂງນ ຂ້ອນຂ້າງງາມແດ່ເນາະ. ພໍດີຈົບກັນຢູ່ທີ່ສາມຫຼຽນເນາະ. ມື້ໜຶ່ງກະໃກ້ມາຮອດປາກເຊແລ້ວ ມີຄົນສົ່ງຫຼຽນຈານຊາໂງນມາອີກຫຼຽນໜຶ່ງເນາະ ແຕ່ວ່າບໍ່ຜ່ານເນາະ ຫຼຽນເພິ່ນບໍ່ຜ່ານ ກະເລີຍ ບໍ່ໄດ້ບູຊາກັນເນາະ ກໍບໍ່ໄດ້ບູຊາກັນ. ດຽວຊິເອົາໃຫ້ເບິ່ງເນາະ ພໍດີມື້ແລງຊິອັນນີ້ໃຫ້ກັນຊົມໜ້ອຍໜຶ່ງ ເລື່ອງຫຼຽນເນາະ. ຖືວ່າຄ່ອນຂ້າງສົມບູນເນາະ ສົມບູນເຕີບເນາະ ຫຼຽນນີ້ ສົມບູນ ຢູ່ໃນຫຼຽນທີ່ຄາບລຸງ ຄາບລຸງຍັງຫຼາຍເນາະ. ຫຼຽນສະພາບຫຼັກຫຼາຍໆແສນແບບນີ້ ເຮົາສາມາດໄປບູຊາເນາະ ໄປບູຊາໄດ້.